ສະບາຍດີເດີທຸກຄົນ ສະບາຍດີຕອນຄ່ຳຈາກຫຼວງພະບາງ. ຕອນນີ້ 10 ໂມງທຸກຄົນ ພວກເຮົາກະມາສົງພະ. ໂອ້ຍ ເປັນຫວັດ ແລ້ວກະຝຸ່ນອີກທຸກຄົນ ຝຸ່ນ PM. ຢູ່ນີ້ຈະມາສົງພະຕອນຄ່ຳທຸກຄົນ. ກົບຈະມາສົງນີ້ແມ່ນຈະມາສົງພະບາງທຸກຄົນ ພະບາງ ພະອົງນັ້ນ ພະພຸດທະຮູບອົງນັ້ນຊື່ພະບາງ ກະທີ່ມາຈາກຫຼວງພະບາງແຫຼະທຸກຄົນ. ມາ with the gang ເຂົາຈະມີຮ້ານເນາະ ເຫັນບໍ່? ກົບມາຕອນຕະຫຼາດເຊົ້າຫັ້ນ ກໍຈະເຫັນເຂົາເຈົ້າຕັ້ງບູດເຕັມເລີຍ. ກໍຈະມີນ້ຳໝອກນ້ຳມົນ ດອກໄມ້ ທູບທຽນ ຂັນຫ້າ ອີ່ຫຍັງບູຊາ. ເຂົາເຈົ້າບໍ່ຮັບເງິນໂອນ. ຫຼານນ້ອຍຊື່ຫຍັງເອີຍ? ບໍ່ເຫັນ. ບໍ່ຮັບເງິນໂອນ. ນີ້ມາຊື້ອັນນີ້ ນ້ຳມັນສົງພະກັບອັນນີ້ ອັນນີ້ຕຸກລະ 10 ພັນທຸກຄົນ ແລ້ວກະອັນນີ້ອັນລະ 10 ພັນດອກໄມ້. ສ່ວນຫຼາຍກະຄົນຈະມາສົງຕອນຄ່ຳເນາະ. ຕອນນີ້ກະ 10 ໂມງເຄິ່ງທຸກຄົນ ເຂົາເຈົ້າປິດເສັ້ນນີ້ແຫຼະ ຕະຫຼາດກາງຄືນແຫຼະ ແລ້ວເຮົາກະໂລ່ງ ຄົນກະມາໄວກະຮ້ອນເດ້. ສຸຂະພາບພະລານາໄມແຂງແຮງ ອາຍຸໝັ້ນຂວັນຍືນເດີ. ໃສ່ຜ້າບ່ຽງ ໂມທາມິ. ຂອບໃຈບຸນຄຳບຸນຄູນແມ່ອອກເນາະ ຮ່ວມກິນຮ່ວມທານ ກິນທານເພື່ອບຳລຸງພຸດທະສາສະໜາ ຈັບໃຫ້ອ້າຍ ເນາະ ໄປຫົດໄປສົງຕາມວັດວາສາສະໜາຕ່າງໆເນາະ. ແລ້ວຈາກງານຜ້າບາງ ໄປ ຈະໄດ້ຕໍ່ ໄປ ໄປຜ້າບ່ຽງແລ້ວກໍໄປ ຍາດໂຍມ ງານຜ້າບາງນີ້ວັນທີ 20 ມາຊື້ດອກໄມ້ ກຽມນ້ຳມົນ ແລ້ວກະກຽມສົງທຸກຄົນ. ເພື່ອຈະໄດ້ຂໍພອນໃຫ້ຕົນເອງນະ. ອັນນີ້ກໍມີຂາຍຄືກັນ ແຕ່ວ່າຮັບແຕ່ເງິນສົດ. ທູບທຽນຕ່າງໆ ໃຜຢາກເສຍເຄາະປີໃໝ່ກໍເຮັດເນາະທຸກຄົນ. ເອົາທຽນ ຊອກກ້ອຍວຽນຫົວຫັ້ນ. ຜັກກະ ໝາກເບັງອີ່ຫຍັງກໍມີຄົບ. ອັນນີ້ເອີ້ນໝາກເບັງນະທຸກຄົນ ເອົາໄວ້ບູຊາ. ສູດລົດນ້ຳຫວານະ ບໍ່ ຮັບໂຊກປີໃໝ່. ເອົາ ບໍ່ໄດ້ແທກກ່ອນນະ. ອັນນີ້ບໍ່ໄດ້ແທກ ຂອງກູມີແທກ. ອ້າວ ເອົາໃຫ້ພວກເອອັນໜຶ່ງ. ໂດຍ ກໍປະຊາສຳພັນ ເອົາຂຶ້ນມາ ຜູ້ໃດເຫັນກະແຈ ກະແຈຫໍກະແຈ ໃສ່ໄດ້ນີ້ ຕົກເສຍຫາຍຢູ່ບ່ອນໃດກໍຕາມນະ ກໍຂໍໃຫ້ຈັບໃຫ້ບາຍມາແຈ້ງທີ່ກອງ ມາແທກຕົວະ ແທກກະເສຍເຄາະເສຍຫຍັງ. ເຮີ້ຍ ເລັກ ຈັບກ້ອງໃຫ້ແດ່ເອົາ. ແທກກ່ອນ ຊອກກ້ອຍ ເອົາພຽນ ເອົາ. ດຽວເພື່ອນພັນຢູ່ປະດຽວ ເພື່ອນພັນລຳຢູ່. ຈັບນີ້ ຈັບນີ້ ຈັບຈັ່ງຊີ້. ຢິກ ໃຫ້ເຂົາເຈົ້າຕັດບົນຢິກ. ຕັດໃຫ້ເຮົານີ້ ຈອກລັອກ ຈອກລັອກຄໍນະ ຈອກລັອກຄໍຮອດໃສ່ບື. ແມ່ນບໍ່ພຽນ? ຈອກລັອກຄໍຮອດໃສ່ບືແມ່ນບໍ່? ບໍ່ ວ່າບໍ່ແທກກໍໄດ້ນະ. ອ້າວ ຢາກແທກກໍແທກ. ເອົາ ມຶງ ແທກແຕ່ວຽນຫົວ. ອັນນີ້ກໍໄດ້ປະ ສອງຢ່າງ ຕັດໃຫ້ເຮົານີ້. ໂອເຄ ໄດ້ລະ ນີ້ ປົກກະຕິຕ້ອງສາມເນາະ ຊອກກ້ອຍນຳ ຊອກກ້ອຍວຽນຫົວ ແລ້ວກະຈອກລັອກຄໍ. ໄປ ບາດນີ້ ຈ່າຍເບິດແລ້ວຕິ ຈຶ່ງມາໄລ່ກັນ. ຊ່ອຍກັນເນາະ ຊ່ອຍເຂົ້າໄປຫົດໄປສົງ ເນາະ ໄປບາດນີ້ ບູຊາຂາບໄຫວ້ເນາະ. ດຽວຖ້າມາເບິ່ງພະບາງນຳກັນທຸກຄົນ. ງາມເດ້ພະບາງ. ຍົດໃສ່ຕີນ ຍົດໃສ່ມືເນາະ ລະມັດລະວັງເອົາເນາະ. ແລ້ວກໍການຂຶ້ນການລົງບັນໄດຂັ້ນໄດເຊັ່ນດຽວກັນເນາະ ຂັ້ນໄດນັ້ນມື່ນເນາະ ສະນັ້ນເຮົາກໍຄ່ອຍຂຶ້ນຄ່ອຍລົງເນາະ. ບັນດາອອກຕົນຍາດໂຍມທີ່ເຂົ້າໄປສັກກາລະບູຊາຂາບໄຫວ້ແລ້ວເນາະ ຕໍ່ໜ້າອົງພໍ່ພະບາງ ເຮົາກໍສະແດງອອກເຖິງຄວາມເຄົາລົບນັບຖືເນາະ ໃນການນັ່ງລົງນະ. ອ້າຍຊື່ຫຍັງອ້າຍ? ອ້າຍນ້ອຍໃຫຍ່ ອ້າຍນ້ອຍ. ນ້ອຍໃຫຍ່ ຮ່ວມໂມທະນານຳເນາະ ຕັ້ງຈິດມາແຕ່ໄກ ເອົາທຽນພັນທູບທຸກຄົນຈັ່ງຊີ້ ຮ່ວມກິນຮ່ວມທານ ແລ້ວນີ້ກໍຈະໄປຈູດ ແລ້ວກໍໄຫວ້ ກາບໄຫວ້ພະເນາະ ແລ້ວກໍຈຶ່ງສົງ. ນ້ອງແຂກ ຮ່ວມໂມທະນານຳເຈົ້າ. ອໍ ຂະໜາດເກືອບ 11 ໂມງ ຄົນຍັງຄຶກຄັກຢູ່ ຫຼາຍແຮງເນາະ ຫຼາຍແຮງ. ຮ່ວມໂມທະນານຳຈຳນວນ 100,000 ກີບ ຂໍອະນຸໂມທະນາບຸນຄ້ຳບຸນຊູ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ. ເອົາ ສາມສາວ ຊື່ຫຍັງ? ໄອ້ນ້ອງຫຼວງພະບາງເຮົາເນາະ. ສາວຫຍັງອີກ? ສາວເສີຍ ສາວໃສ ສາວຫຍັງອີກ? ຟ້າໃສ ທຸກຄົນເດີ ສາທຸ ສາທຸ ອະນຸໂມທາມິ. ເຂົ້າມາແລ້ວທຸກຄົນ ດຽວກົບຊິ ເຂົ້າມາ ນາງນ້ອຍຊື່ຫຍັງເອີຍ? ອິນເສີດຜ້າບາງໃຫ້ທຸກຄົນເບິ່ງເນາະ ງາມເດ້. ນ້ອງສາຍລຸງເນາະ ນ້ອງສາຍລຸງ ບ້ານດອນເກົ່າ ອັນນີ້ກໍເປັນວ່າທີ່ນາງສັງຂານໃນອະນາຄົດເຊັ່ນດຽວກັນເນາະ ໂມທະນາ 100,000 ກີບເນາະ ຂໍເປັນທານແກ້ວທານທິບເດີ ຂໍຜົວພະບາງຈົ່ງຈຳຊື່ຈຳສຽງຮຽງນາມໄວ້. ຂໍຫຍັງກໍໄດ້ເດ້ ຫ້າມຂໍໃຫ້ຄົນເກົ່າກັບມາເດ້. ສຸຂະພາບພະລານາໄມແຂງແຮງ ອາຍຸໝັ້ນຂວັນຍືນເດີ ຊິໄດ້ເປັນ ຂໍພອນ ຂໍພອນຢ່າງດຽວ ພອນລ້າງໜ້າ ຈະໄດ້ເປັນ ຢອກໆ ທ່ານມາແຫ່ພະບາງເນາະ ຂໍເດ້ ຂ້າງຜູ້ສາວ ອະນຸໂມທະນາ ຂອບອົກຂອບໃຈເດີ ສາທຸ ກາບໄຫວ້ເນາະທຸກຄົນເດ້ ທູບທຽນ ກາບໄຫວ້ ຂໍພອນໃຫ້ຢູ່ດີມີແຮງ ໂຊກໝານລ່ຳລວຍເນາະ ສຸຂະພາບແຂງແຮງ. ດົນໆ ຄົນຊົ່ວເຂົ້າເຮັດບຸນເດ້ນີ້ ແມ່ນເບິດເດ້ນີ້. ຮ້ອນໆ ບໍ່ ວ່າຫຍອກ ວ່າຫຍອກເນາະ. ອາກາດຢູ່ນອກ ເດີນທາງໄປສົ່ງຕາມວັດຕ່າງໆເດີ. ອໍ ຍ້ອນມຶງເຂົ້າວັດນີ້ແຫຼະ. ວັນທີ 22 ເນາະ ເພິ່ນເອົາເຮືອນເສີດພະມານລົງເນາະ. ນ້ອງຕົນຍາດໂຍມກໍຢ່າລືມໄປຮອດໄປສົ່ງເນາະ ຜູ້ໃດທີ່ວ່າງເວັ້ນເນາະ. ພະບາງລົງແລ້ວນະທຸກຄົນ ມື້ອື່ນເອົາພະບາງຂຶ້ນ ແລ້ວກະວັນທີ 22 ເດືອນ 4 ຈະເອົາພະມານລົງທຸກຄົນ ເອົາພະມານລົງໃຫ້ມາສົ່ງ ປີໜຶ່ງຈະເອົາລົງເທື່ອໜຶ່ງທຸກຄົນ ພະບາງ ເພາະວ່າ ເຮັດກ່ອນໂລດ ແລ້ວລະນະ ເອົາມາຖ່າຍໃຫ້ອ້າຍບັດນີ້ ແຕ່ໜ້າຈໍເດີ ອັນຂ້າງນີ້. ບໍ່ຂໍຫຍັງລະ ຂໍແຕ່ໃຫ້ເພງດັງຊະ. ຮ້ອນແທ້ວະ ໂອ້ຍ ຄົນບັກຫຼາຍເດ້ທຸກຄົນ ແຕ່ວ່າຮ້ອນເນາະ ຂະໜາດເອົາມາຕອນຄ່ຳເລີຍນີ້. ລົມພັດເຕ. ແມ່ອອກແມ່ຕົ້ນເນາະ ກໍຖ່າຍຮູບເຕັມທີ່ເນາະ ເກັບໄວ້ເປັນທີ່ລະລຶກ ປີໜຶ່ງມີຄັ້ງໜຶ່ງເນາະ ເດີນທາງ ເຮຍເຕັມສົ່ງໝົດແລ້ວ ໃຫ້ແກ່ຕົນເອງ ຊີວິດຕົນເອງຊິໄດ້ບໍ່ຂັດສົນເນາະ. ດົນໄຫວ້ ເນາະ ກິດຈະການງານໃດກໍຕາມເນາະ ກໍມີຄວາມຈະເລີນຮຸ່ງເຮືອງ ບໍ່ຂັດບໍ່ສົນ. ອັນນີ້ກໍໂຊກດີ ຮະ ບໍ່ແມ່ນ ບຸນແຫ່ງບາລະມີ ສາທຸ ມື້ນີ້ກໍ ຄຸ້ມຄອງເນາະ ມາໄດ້ມາກາບໄຫວ້ສົມພະປາ ຂໍໃຫ້ຜູ້ຂ້າຢູ່ດີມີແຮງເດີ ສິ່ງສັກສິດປົກປັກຮັກສາ ຂໍໃຫ້ຈະເລີນໜ້າທີ່ການງານ ເຮັດຫຍັງກໍຂໍໃຫ້ປັງໆເດີ ຍອດວິວທະລຸ 100 ລ້ານ 1000 ລ້ານວິວ ສາທຸ. ປະນີ້ນະ ຫຼືວ່າສຽບ ປົກກະຕິກາບໄຫວ້ເນາະ ຜູ້ມີປົກກະຕິອ່ອນນ້ອມຖ່ອມຕົນຕໍ່ພະພຸດພະທຳພະສົງເນາະ. ໄປ ບັດນີ້ສົ່ງພະຕົວນີ້ ນ້ອງບູວິນ ຮ່ວມໂມທະນານຳຈຳນວນສອງ ຂອງອ້າຍຫວາ ກີບ ອະນຸໂມທະນາ ເອົ້າ ຢູ່ດີມີແຮງ ສຸຂະພາບ ບໍ່ບອກ ແຂງແຮງ ກໍໄມ່ບອກ ເອົາໄວ້ນີ້ຕິ ເດີ ເປັນຮ່ອມໂພຮ່ອມໄຊໃຫ້ລູກໃຫ້ຫຼານເດີ ສາທຸ ສາທຸ ອະນຸໂມທາມິ. ຂອບອົກຂອບໃຈບຸນກັບບຸນ ສູ ນີ້ສົ່ງພະເນາະທຸກຄົນ ມາ ດຽວໃຫ້ສົ່ງກ່ອນ ໂຕຂຶ້ນຝັ່ງນີ້ເລີຍ ໃສ່ນ້ຳມົນຢູ່ໃສເພຍ ມາສົ່ງພະ ເອົານ້ຳກ່ອນແມ່. ຕຸງນ້ຳເຮົາຢູ່ໃສລະ? ນີ້ໆ ເອົາຂອງພວກເຈົ້າສອງຄົນ ແບ່ງກັນ ໂຕບໍ່ຂໍຫຼາຍຕິ? ຂໍຫຼາຍ ເອົາ ມຶງໃສ່ຊ່ຳນີ້ຊັ້ນ ເອົາ ມຶງໄປສົ່ງຊະ ເລີຍ ສົ່ງເລີຍ ສົ່ງເລີຍ. ພໍ່ຄຳບອຍ ຮ່ວມໂມທະນານຳຈຳນວນ 50,000 ກີບ ແບ່ງກັນເນາະ ຜູ້ໃດຂໍຫຼາຍກໍຖອກລົງຊ້າໆ ຂໍໃຫ້ຢູ່ດີມີແຮງ ສຸຂະພາບອະນາໄມແຂງແຮງ ເອົາ ພາຍອ້າຍກ່ອນດູ ເດີ ປະກອບກິດຈະການງານໃດກໍຕາມ ກໍຂໍໃຫ້ຈະເລີນຮຸ່ງເຮືອງເດີ ເອົາກະເປົາອອກກ່ອນທຸກຄົນ ມັນກະວຸ່ນໆນະ ຂອບໃຈມາຄຳບຸນຊູ ໂອເຄ ເອົາ ຕາກ້ອງໃໝ່ ມາ ຈໍດັບແລ້ວແຕະຫຼັງ ບໍ່ຂໍຫຍັງຫຼາຍເນາະ ຂໍໃຫ້ໄດ້ເມຍຊະ ບໍ່ຢອກ ບໍ່ຢອກ ຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຂໍໃຫ້ຍອດວິວປັງໆ ຍອດວິວຢູທູບກໍປັງໆ ຂໍໃຫ້ໄດ້ໄປທ່ຽວຕ່າງປະເທດອີກ ຂໍໃຫ້ເຮັງໆ ຈະເລີນ ສາທຸ ລູກຄ້າມາສົ່ງຜ້າບາງ ຂໍໃຫ້ລູກຄ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຈະເລີນໜ້າທີ່ການງານ ຂໍໃຫ້ຍອດວິວປັງໆ ຂໍໃຫ້ຫາເງິນໃຫ້ໄດ້ຫຼາຍໆ ແລ້ວກໍໄດ້ໄປທ່ຽວຫຼາຍໆປະເທດ ສາທຸ ຍອດວິວປັງໆ ເພງ 100 ລ້ານວິວຊະ ບໍ່ຂໍຫຼາຍ ສາທຸ ໄປ ຮຽບຮ້ອຍບາດນີ້ ມາ ເອົາ ທີ່ໂຕບາດນີ້ ເອົາມາ ປ່ຽນກັນເດເຮົາ ເອົາ ແທ້ຕ້ອງລົງຝັ່ງນັ້ນເນາະ ເອົາຫວາ ເອົາ ລົງຝັ່ງນີ້ ຂຶ້ນຝັ່ງນີ້ ລົງຝັ່ງນີ້ ມື່ນເດ້ນີ້. ນີ້ ລົງແລ້ວເຂົ້າໄປພຸ້ນກ່ອນ ໄປຖ່າຍຮູບ. ຝຣັ່ງກໍງົງ ຄືຟີລເຮົາມາໂບດຫັ້ນແຫຼະ ເຮົາໄປໂບດບ້ານເຂົາແລ້ວ ເພາະວ່າຄົນລະຄັລເຈີ ວັດທະນະທຳຕ່າງກັນ. ເຂົາເຈົ້າກໍເບິ່ງ ມື່ນ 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 ເພື່ອນ ມື່ນ. ຍັງບໍ່ໄດ້ຖ່າຍຮູບເດ້ນີ້ ຕ້ອງມາຖ່າຍຮູບກ່ອນ ຖ່າຍຮູບຢູ່ນີ້. ງາມເດ້ຜ້າບາງນະທຸກຄົນ ແບບຮູບງາມ ງາມສະຫງ່າ. ເຮົາຂຶ້ນໄປສົ່ງຢູ່ເທິງເນາະທຸກຄົນ ນ້ຳກໍຈະໄຫຼລົງມາຖືກພະ ເນີ້ຍ ຈະມີສອງຂ້າງ ຊ້າຍຂວາ ເລືອກເອົາເລີຍເນາະ ສະດວກຝັ່ງໃດ ຝັ່ງຊ້າຍຝັ່ງຂວາ. ຄົນຫຼາຍເດ້ ຄົນມາຫຼາຍ ເຮົາກໍຊິຖ່າຍຮູບຢູ່ນີ້ກ່ອນ. ສົ່ງພະແລ້ວ ແລ້ວກໍຕ້ອງມາເອົານ້ຳທີ່ວ່າ ວັນທີ 22 ໄປຫົດໄປ ສົ່ງພະທີ່ວ່າໄຫຼລົງເນາະທຸກຄົນ. ເຂົາເຈົ້າຈະເຮັດເປັນທໍ່ລົງອອກໄວ້ໝ່ອງໜຶ່ງ ແມ່ຕົ້ນເຮົາກໍ ເຮົາກໍຈະເອົາມາແຕະໃສ່ຫົວເຮົາ ເດີນທາງໄປຮອດໄປສົ່ງແຕ່ລະວັດແຕ່ລະວັດເນາະ. ອັນນີ້ກໍມີສ່ຽງຊີອີ່ຫຍັງມັດຂອງມັດແຂນ ມາປິດທ້າຍຢູ່ວັດ ວັດໃໝ່ເນາະ. ຄວາມເຊື່ອກະນ້ຳສັກສິດເນາະ ເພາະວ່າໄດ້ສົ່ງເພິ່ນ ນ້ຳອາບເພິ່ນ ແລ້ວກໍຂໍພໍ່ຂໍພອນ ເນື່ອງແຕ່ວ່າມື້ອື່ນເປັນວັນຈັນ ມັນເລກອອກອີກເດ້ ບາງຄົນກໍມີຄວາມຫວັງເດ້. ຂໍໃຫ້ຢູ່ດີມີແຮງເນາະ ສຸຂະພາບແຂງແຮງ ຍອດວິວຫຼາຍໆ ເພງດັງໆ ຊີ້ນະ ເຮົາກໍຂໍຈັ່ງຊີ້ນະ. 50,000 ກີບ ພ້ອມດ້ວຍລູກເຕົ້າເນາະ ຂໍພອນຢູ່ດີມີແຮງ ສຸຂະພາບອະນາໄມແຂງແຮງ ອາຍຸໝັ້ນຂວັນຍືນເດີ. ເຫັນບໍ່ ເຂົາເຈົ້າຈະເອົາຕຸກນ້ຳດື່ມມາທຸກຄົນ ເອົາມາໃສ່ ຈະໄດ້ເປັນທີ່ເພິ່ງພາອາໄສໃຫ້ ອັນນີ້ສົ່ງພະບາງເນາະ ແລ້ວກໍຈະມີພິທີສົ່ງພະເກົ້າວັດເຈັດວັດ ຊ່ວງປີໃໝ່. ອັນນັ້ນກົບກໍຍັງບໍ່ໄດ້ສົ່ງເທື່ອ ກໍຢາກໄດ້ຕຸກຄືກັນເດ້ ຢາກເອົາໄປຕ້ອນພໍ່ແມ່ເດ້ ຄອບຄົວເນາະ. 50,000 ກີບ ຂໍອະນຸໂມທະນາບຸນຄຳບຸນສ່ວນໃຫ້ແມ່ອອກແລດພ້ອມເດີ. ບັກວຸ້ນ ລູກທັງສອງເນາະ ແມັກ ແມັກ ໄປຫາເອົານ້ຳມົນໄປ ອ້າຍຊິເອົາໄປໃຫ້ພໍ່. ສາທຸ ສາທຸ ອະນຸໂມທະນາ ເອົາໃສ່ນີ້ກໍໄດ້ນະ. ລູກທັງສອງກໍຈະໄດ້ເຕີບໃຫຍ່ໂຕມາເປັນທີ່ເພິ່ງພາອາໄສໃຫ້ແມ່ເດີ. ສາທຸ ຂອບອົກຂອບໃຈບຸນຄຳບຸນສູງ. ໄຮ່ຈະເປັນທໍ່ນ້ຳໄຫຼອອກມາ ໃຫ້ນ້ອງຊາຍກົບໄປເອົາ. ນ້ອງຊ້ຳຕາດຳ ນ້ອງຕາດຳ ຮ່ວມໂມທະນານຳຈຳນວນ 50,000 ກີບ ຂໍອະນຸໂມທະນາບຸນຄຳບຸນສ່ວນໃຫ້ແມ່ອອກເນາະ ຂໍໃຫ້ແມ່ອອກຢູ່ດີມີແຮງ ຢາກປະແປ້ງ ສຸຂະພາບອະນາໄມແຂງແຮງ ກາຍແລ້ວ ມັນກາຍແລ້ວ ອາຍຸໝັ້ນຂວັນຍືນ ຈະເລີນກ້າວໜ້າ ມັນກາຍແລ້ວ ປະແປ້ງນະ. ສາທຸ ສາທຸ ອະນຸໂມທາມິ. ມີ ຂອບອົກຂອບ ເດັກ ເອົາຕຸກໜຶ່ງໄປປັນກັນເລີຍ. ກູຊິເອົາໃສ່ ບໍ່ ມັນບໍ່ຮອດສຸດ. ໂອ້ຍ ຄອບຄົວພໍ່ ມັນກໍເຄິ່ງສຸດແລ້ວ. ອິນທະວົງ ລົມອີ່ຫຍັງນີ້? ຄອບຄົວພໍ່ສົມພົງ ອິນທະວົງ ຮ່ວມໂມທະນານຳຈຳນວນ ຕັກຈັ່ງຊີ້ ເປັນນ້ຳມົນທີ່ວ່າທຸກຄົນເອົາມາສົງພະ ແລ້ວກໍຈະໄຫຼລົງມານີ້ ແລ້ວພວກເຮົາກໍຈະຕັກເອົາ. ຂໍໃຫ້ພໍ່ອອກ ແລະ ແມ່ອອກ ພ້ອມດ້ວຍຄອບຄົວ ຄືຢູ່ເດ້ນີ້ ມາດຊົງຕັກຈັ່ງຊີ້. ຕັກ ຕັກ. ບ້ອງຈີ່ເນາະ ບ້ານອ່າງງາມ ຮ່ວມໂມທະນານຳຈຳນວນ 100,000 ກີບ ຂໍຢູ່ດີມີແຮງ ສຸຂະພາບພະລາໄມແຂງແຮງ ອາຍຸໝັ້ນຂວັນຍືນເດີ ສາທຸ ສາທຸ. ຂໍພອນແດ່ ຂໍຫຍັງ? ຂໍໃຫ້ລືມ ຂໍໃຫ້ລືມ ຂໍໃຫ້ເຂົາກັບມາ. ນ້ອງອອຍ ພ້ອມດ້ວຍລູກຊາຍ ນ້ອງອອຍ ພ້ອມດ້ວຍລູກຊາຍ ຮ່ວມໂມທະນານຳຈຳນວນ 200,000 ກີບ ຂໍເປັນທານແກ້ວທານທິບນຳຄວາມສຸກໃຫ້ອອກ ພ້ອມດ້ວຍລູກເຕົ້າເຫຼົ່ານັ້ນ ສູ່ຜູ້ສູ່ຄົນ. ນີ້ພະບາງ ແຕ່ລະເທື່ອກົບມາຫຼວງພະບາງນີ້ ກໍຕ້ອງເອົາກັບໄປນະ ນ້ຳມົນເນາະ ສາທຸ ສາທຸ. ໄປໃຫ້ຄອບຄົວເຮົາເຊັດໃສ່ຫົວ ແລ້ວກະເພື່ອຄຸ້ມຄອງ. ອັນນີ້ກໍເປັນຄວາມເຊື່ອ ພະນີ້ສັກສິດ. ຜູ້ແຫມຄໍທຸກຄົນ ເປັນອີກແລ້ວ ກິນເຢັນຫຼາຍ ກິນເບຍຫຼາຍ. ໂອ້ ພໍດີເຂົາເຈົ້າປິດເດ້ນີ້ ຈະມີບູດຂາຍເຄື່ອງທາງນອກນີ້ທຸກຄົນ. ເກືອບ 11 ໂມງນະ 11 ໂມງແລ້ວ. ໂອ້ ອັນນັ້ນດຽວໄປເຫັນທາດພູສີເດ້ ຕ້ອງເອົາໂທລະສັບຖ່າຍ. ເດ້ ບາງຮ້ານກໍຍັງບໍ່ປິດເນາະ ບາງຮ້ານກໍເລີ່ມປິດແລ້ວທຸກຄົນ ເດິກແລ້ວເດ້. ໂອ້ ພູສີເນາະ ນີ້ລະ ເພງກົບຂ້ອຍຍັງຖ້າເຈົ້າຢູ່ພູສີ ມີຫຼວງພະບາງນີ້ລະ. ນີ້ຄືພະທາດພູສີເນາະທຸກຄົນ ຂຶ້ນໄປເທິງ ງາມໆໆ. ສົງພະລຽບຮ້ອຍເນາະທຸກຄົນ ແລ້ວກໍຊິພາກັນໄປນັ່ງຊິວບາດນີ້ ແວະຊື້ໂຣຕີ. ບໍ່ແມ່ນ ບໍ່ແມ່ນ ອັນນີ້ບໍ່ແມ່ນ. ແຜ່ນເທົ່າໃດນະ? ແຜ່ນ 20 ບໍ່ໃສ່ໄຂ່. ໂອ້ ບໍ່ໃສ່ໄຂ່ ແຜ່ນ 20 20 ກີບ. ເປີດຊ້ຳ. ເອົ້າ ທຸກຄົນ ຄລິບນີ້ກະພາທຸກຄົນມາສົງພະບາງເນາະ ກະໄດ້ຖ່າຍໃຫ້ທຸກຄົນເບິ່ງ ກະຖືວ່າຜູ້ໃດມາປີໃໝ່ຫຼວງພະບາງກະຕ້ອງຖ້າສົງພະກ່ອນ ກ່ອນກັບ ສົງພະບາງທຸກຄົນ. ແລ້ວປີໃໝ່ວັນທີ 16 ວັນທີ 17 ກະໄດ້ສົງລະ ຈຶ່ງກັບ ຂໍພອນກ່ອນ. ຖ້າຜູ້ໃດເປັນພຸດເນາະ ສາສະໜາພຸດ ກໍຕ້ອງເຮັດຕາມຮີດຄອງເຮົາ. ເຈີກັນຄລິບໜ້າທຸກຄົນ ບາຍບາຍ. ເຈັບຄໍ ຊອກກິນກຣີນທີກ່ອນ. ບາຍບາຍທຸກຄົນ.